ຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກ PPK ນ້ອງປູນາ. ເຊິ່ງວ່າມື້ນີ້ວິສຸກຈະພາທຸກຄົນມາເຮັດຄລິບຕົ້ມນ້ຳຫວານນັ້ນເອງ. ເຊິ່ງກ່ອນຈະໄປເບິ່ງວິທີການຕົ້ມນ້ຳຫວານເນາະ, ວິສຸກມີສິ່ງດີໆມາແນະນຳ ນັ້ນກໍຄື ໄປເບິ່ງກັນເລີຍ. ມື້ນີ້ເນາະ ສຸກກໍມີເພຈດີໆມານຳສະເໜີ ນັ້ນກໍຄືເພຈຕົວແທນຈຳໜ່າຍຜະລິດຕະພັນລາວ ໂຕປີໂຕລຽມ ເຊິ່ງວ່າຈຳໜ່າຍກ່ຽວກັບນ້ຳປາແດກທີ່ວ່າມີຄຸນນະພາບ ນັ້ນກໍຄືນ້ຳປາແດກປາໂຕນັ້ນເອງ. ເໝາະສຳລັບຄົນທີ່ແຊບໆ ມັກແຊບໆເນາະ, ຕຳໝາກຫຸ່ງກິນແຊບນົວເຖິງອົກເຖິງໃຈເລີຍທຸກຄົນ. ແລະທີ່ສຳຄັນກໍຍັງມີຢາສະຜົມ ແລະ ຄຣີມນວດນາຄາ ເຊິ່ງຜະລິດຈາກໝາກກູດນັ້ນເອງ. ສານສະກັດຈາກໝາກກູດຈະເຮັດໃຫ້ຜົມຂອງເຮົານັ້ນນຸ້ມລື່ນ ແລະ ເຮັດໃຫ້ໜັງຫົວນັ້ນເຢັນສະບາຍ, ບໍ່ມີລັງແຄ ແລະ ມີກິ່ນຫອມ. ແລະທີ່ສຳຄັນ ຜູ້ຂາຍກໍງາມໆເດີທຸກຄົນ, ສາມາດເຂົ້າໄປສັ່ງໄດ້ເນາະທີ່ເພຈຂອງເພິ່ນ. ຕອນນີ້ກໍຄືຂັ້ນຕອນການທີ່ວ່າເຮົາກຳລັງຈະເຮັດນ້ຳຫວານເນາະ, ແລ້ວເຮົາຈະພາທຸກຄົນມາເບິ່ງວັດຖຸດິບທີ່ວ່າເຮົາໃຊ້ໃນມື້ນີ້ວ່າມັນຈະປະກອບມີອັນໃດແດ່. ເຊິ່ງວ່າມື້ນີ້ສຸກຈະເຮັດນ້ຳຫວານໝາກຟັກນັ້ນເອງ. ນີ້ກໍຄືໜ້າຕາຂອງສ່ວນປະກອບໃນການເຮັດນ້ຳຫວານຂອງເຮົາໃນມື້ນີ້ ເຊິ່ງປະກອບມີໝາກຟັກ ແລ້ວກະມີເຂົ້າຫາງ. ຕອນນີ້ກໍເຖິງຂັ້ນຕອນການທີ່ວ່າເຮົາຈະເອົາເຂົ້າຂົ້ວລົງໄປກ່ອນເນາະທຸກຄົນ. ດຽວສຸກສອນເສີມກ່ອນ. ໂອ້ ໂອ້ ຫຼັງຈາກທີ່ເຮົາເອົາເຂົ້າຫາງລົງໄປແລ້ວເນາະ, ເຮົາກໍຈະຄົນເພື່ອບໍ່ໃຫ້ມັນຕິດກົ້ນໝໍ້ ແລ້ວກໍຖືກ ໄດ້ແລ້ວ. ເຂົ້າຫາງຂອງເຮົາຫັ້ນເປື່ອຍໄດ້ທີ່ແລ້ວເນາະ, ເຮົາກໍຈະເອົາໝາກຟັກລົງໄປເລີຍ. ຂັ້ນຕອນການເຕີມໝາກຟັກເນາະທຸກຄົນ. ໂອ້ ໝາກຟັກເນ່ຍ ນີ້ຈ້າ ຊິມອອກ. ຊິໝົດເລີຍເຫາ? ໝົດແລ້ວຫວາ? ຍັງ ຄົນກ່ອນ ຮູ້ສຶກວ່າມັນຊິລົ້ນໝໍ້ແລ້ວເດ້. ເດີທຸກຄົນ. ທຸກຄົນ ຫຼັງຈາກທີ່ວ່າເຮົາໃສ່ເຂົ້າກັບອັນໝາກຟັກເຂົ້າໄປລວມດຽວແລ້ວເນາະ, ຄົນໄປໄດ້ຊົ່ວໜຶ່ງແລ້ວ ມັນກໍຈະເປັນເນື້ອດຽວກັນແນວນີ້ ມັນຄືຊິສຸກແລ້ວເດີ. ຕອນນີ້ກໍໄດ້ສຸກເປັນທີ່ຮຽບຮ້ອຍແລ້ວເນາະທຸກຄົນ, ແລ້ວວິສຸກຈະເອົານ້ຳຕານກັບກະທິໃສ່ ເພື່ອໃຫ້ມັນເກີດຄວາມຫວານ. ສຸກແລ້ວເດີ ນີ້ ເປັນເນື້ອດຽວກັນເລີຍເນາະ. ໜ້າແຊບບໍ່? ແຊບອີ່ຫຼີອໍຫຼໍເດີ. ໃສ່ນ້ຳຕານແລ້ວເຮົາກໍຄົນເລີຍ. ໂອ້ ດຽວມັນຈະໄຟໄໝ້ໝໍ້ແລ້ວ ຕ້ອງຮີບຄົນ. ທຸກຄົນ ຫຼັງຈາກທີ່ວ່າເຮົາເຮັດແລ້ວແລ້ວເນາະ ເຮົາກໍຈະມາຊີມໃຫ້ທຸກຄົນເບິ່ງວ່າລົດຊາດເປັນແນວໃດນີ້ ເປັນຕາແຊບບໍ່? ດຽວວິສຸກຈະກິນເລີຍເດີ. ໂອ້ຍ ມັນ ແຊບຫຼາຍທຸກຄົນ ມີລົດຊາດຫວານ ຫອມ ຫອມເຂົ້າຫາງ ຫອມກະທິ ຫອມໝາກຟັກ. ແຊບຫຼາຍ. ໃນບັນຍາກາດຄ້າຍຄ່ຳລົງແລງອັນນີ້ເນາະ ກໍຈະມີອັນລົມພັດວອຍໆ ຕາມສະໄຕຂອງໄທຊຽງຂວາງ ເພາະວ່າຢູ່ຊຽງຂວາງເນາະ ໃນລະດູນີ້ຈະແມ່ນລະດູທີ່ວ່າ ແນວໃດວະ ລົມກຳລັງພັດ ຄືເພງເຂົາຮ້ອງວ່າ ເດືອນສາມຄ້ອຍ ລົມວອຍໆ ພັດໃບໄມ້ອ່ອນ. ຢາຮູ! ນີ້ຈ້າທຸກຄົນ. ແຊບສຸດໆເລີຍ ຫວານຫອມມັນ. ຊີມບາດໜຶ່ງ ຄ່ອຍກ່ອນ. ນີ້ ຊີມບ່ວງ ເພີ່ມ ເຫັນບໍ່? ໄປ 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 ບໍ່ໄດ້ຕຸ້ຍເດ້ ແຄ່ມີນ້ຳມີນວນ. ໂອເຄ. ເຖິງວ່າເຮົາຈະຕຸ້ຍເນາະ ແຕ່ເຮົາກໍຈະຕຸ້ຍອີກ. No. ເຖິງຂ້ອຍຈະຕຸ້ຍ ແຕ່ຂ້ອຍກໍງາມ. ແຊບອີ່ຫຼີເດ້. ຫິວເຂົ້າອະ. ຫວານ ຫອມ ມັນກະທິສຸດໆເລີຍ. ກິນກໍມີຄວາມສຸກເນາະ ນີ້ແຫຼະຄວາມສຸກຂອງຄົນຕຸ້ຍ ຄືການໄດ້ກິນໄດ້ຊິມ. ເຮັດເອງ ກິນເອງ ນັກເລງພໍ ເພິ່ນວ່າ. ເດືອນສາມຄ້ອຍ ລົມວອຍໆ ພັດໃບໄມ້ອ່ອນ ລົມພັດວີວອຍ. ຄົນກິນບໍ່? ໄມ່ ໄມ່ຊອບ. ແຊບເດີ ຢ້ານຕຸ້ຍຫວາ? ຕຸ້ຍແລ້ວ. ນ້ອງສາວຢ້ານຕຸ້ຍ. ນີ້ ມັນອົມແລ້ວກໍແຊບເດ້. ແຊບຫຼາຍ. ລົມພັດວອຍໆ ນ້ອງຢືນຄອຍອ້າຍຢູ່ຊຽງຂວາງ ຈາກໄກໃຈຍັງເປັນຫ່ວງ ຄືນຊຽງຂວາງເດີພໍ່ຈອມຂວັນ. ເຂົ້າກັບບັນຍາກາດ ລົມພັດວີວອຍ. ຄລິບນີ້ກໍເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສົມມຸດວ່າຢາກໃຫ້ວິສຸກເຮັດຫຍັງກໍສາມາດຄອມເມັນໃນກ້ອງຄລິບໄດ້ເລີຍເດີ. ແຕ່ກ່ອນຈະຈາກໄປເນາະ ຢ່າລືມເຂົ້າໄປກົດຕິດຕາມ ກົດໄລເພຈຂອງນ້ອງຮັກວິສຸກເດີ. ດຽວວິສຸກຈະໃຫ້ລາຍລະອຽດດັ່ງນີ້. ຖ້າເກີດວ່າທຸກຄົນສົນໃຈຢາກໄດ້ປາແດກແຊບໆໄວ້ໃນຄົວເຮືອນຂອງທ່ານເນາະ ຢ່າລືມເຂົ້າໄປກົດຕິດຕາມເພຈແລ້ວສັ່ງຊື້ໄດ້ເລີຍເດີ. ແລະທີ່ສຳຄັນຢາກໃຫ້ຜົມຫອມນຸ້ມຊຸ່ມຊື່ນ ຜູ້ເຫັນແລ້ວຕ້ອງສະຫຍົບ ກໍຢ່າລືມຊື້ມາໃຊ້ກັນເດີທຸກຄົນ. ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບໜ້າ. ຢ່າລືມກົດໄລ ກົດແຊ ກົດ Subscribe ແລະກົດກະດິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ວິສຸກເຮັດຄລິບຕໍ່ໄປເດີ. ສຳລັບຄລິບນີ້ໄປກ່ອນແລ້ວ ບາຍບາຍ.